ສະບາຍດີ ມື້ນີ້ກໍຈະພາມາເບິ່ງຂ້ອຍກິນໝີ່ແກ້ວຕົ້ມຍຳເນາະ ແຊບບໍ່ຫຼືບໍ່ແຊບ ອັນນີ້ກໍຕອບບໍ່ໄດ້ ເພາະວ່າແຕ່ລະຄົນມັກລົດຊາດທີ່ບໍ່ຄືກັນ ແຕ່ວ່າຂ້ອຍນີ້ແຊບແນ່ນອນເນາະ ເພາະວ່າຂ້ອຍມາກິນມາຫຼາຍເທື່ອແລ້ວເນາະ ບໍ່ແມ່ນເທື່ອທຳອິດ. ກ່ອນອື່ນກໍເດັດຜັກໃສ່ ແລ້ວກະໃສ່ຖົ່ວງອກລວກເນາະ ມັກໜ້ອຍໃສ່ໜ້ອຍ ມັກຫຼາຍໃສ່ຫຼາຍ ຕາມດ້ວຍໝາກເຜັດ. ເອົາ ໝາກເຜັດຍັງບໍ່ມາ ເອີຍ ຍັງບໍ່ມາອີກຢູ່. ນີ້ມາແລ້ວໝາກເຜັດເນາະ ອັນນີ້ໝາກເຜັດໜ່ວຍເນາະ ຂ້ອຍມັກໃສ່ໝາກເຜັດໜ່ວຍ ໃຜມັກໃສ່ເຜັດປົ່ນກໍໃສ່ເຜັດປົ່ນ ໃຜມັກໃສ່ເຜັດຂຽວກໍໃສ່ເຜັດຂຽວເນາະ ແຕ່ຂ້ອຍນີ້ມັກເຜັດໜ່ວຍ ຄັນຢູ່ບ້ານນີ້ກໍຊິກັດກັບກະປິພຸ້ນແຫຼະ ແລ້ວກະຄົນໆໆ ແລ້ວກະຊິມເບິ່ງເນາະ. ອັນນີ້ຕື່ມໝາກນາວໃສ່ ເພາະວ່າຂ້ອຍມັກລົດສົ້ມເນາະ ຄົນໆໆ ແລ້ວກະຊິມເບິ່ງຕື່ມ ຄັນບໍ່ມັກແລ້ວກະປຸງຕື່ມເນາະ. ເມນູຂອງທາງຮ້ານເພິ່ນສຳລັບຂ້ອຍແລ້ວຕ້ອງແມ່ນຕົ້ມຍຳເນາະ ເຝີຕົ້ມຍຳ ໝີ່ແກ້ວຕົ້ມຍຳແບບນີ້ເນາະ ເພິ່ນຈະເສີບມາພ້ອມໝູເດ້ງແບບທີ່ເຫັນເມື່ອກີ້ນີ້ເນາະ ແລ້ວກະຕາມມາດ້ວຍກ້ຽວເນາະ ກ້ຽວຂອງເພິ່ນຈະມີຄວາມເປັນໝູນຸ້ມໆຢູ່ທາງໃນເນາະ ເວລາກິນເຂົ້າໄປ ດຽວວ່າມາກິນແລ້ວວ່າບໍ່ນຸ້ມ ແລ້ວຊິວ່າຂ້ອຍອີກ ນຸ້ມຄົນເຮົາກໍບໍ່ຄືກັນເດີພວກເຈົ້າເດີ. ໃນນ້ຳຕົ້ມຍຳຂອງເພິ່ນກໍຈະມີຖົ່ວດິນບົດປົນມານຳເນາະ ເວລາທີ່ເຮົາຫຍ້ຳມັນກໍຈະເປັນກຸບໆກັບໆຢູ່ໃນປາກເຮົາເນາະ ໃຫ້ຄວາມຮູ້ສຶກແບບມັນໆໄປອີກແບບ. ເສັ້ນຂອງທາງຮ້ານເພິ່ນກໍຈະເປັນເສັ້ນນ້ອຍໆແລບໆເນາະ ຈະບໍ່ຄ່ອຍຄືຮ້ານອື່ນທີ່ເປັນເສັ້ນໃຫຍ່ໆຫັ້ນນະ. ພິກັດຮ້ານຂອງເພິ່ນແມ່ນຢູ່ແຖວໜອງດ້ວງເນາະ ໃຜທີ່ມາທາງໄຟແດງຫ້າແຍກ ກາຍຮ້ານຂາຍຢາໃສສະອາດ ຂຶ້ນໄປທາງໄຟແດງທີ່ຈະຊອດອອກໄປຄຣາວພາຊາເນາະ ຮ້ານເພິ່ນຕັ້ງຢູ່ລະຫວ່າງນັ້ນແຫຼະ ຫາເອົາເດີ ບອກໄດ້ເທົ່ານີ້ແຫຼະ. ໄປກ່ອນລະຕອນນີ້ ບາຍບາຍ. ເອົາ ຊ້ຳອີກຄຳໜຶ່ງ ງວບ ໄປກ່ອນລະ ບາຍບາຍ.